ສະບາຍດີເພື່ອນໆ ພົບກັບແອເທຣນນິງ ເພື່ອແບ່ງປັນສິ່ງໃໝ່ໆສຳລັບເພື່ອນໆ. ຢ່າລືມກົດຕິດຕາມ, ກົດກະດິ່ງ, ກົດໄລ ແລະ ກົດແຊໃຫ້ແດ່ເດີ ເພື່ອຈະມີຄລິບໃໝ່ໆເນາະ ສຳລັບເຂົ້າມາເພື່ອໃຫ້ໄດ້ຕິດຕາມນຳກັນເນາະ. ສຳລັບຄລິບນີ້ເນາະ ໃຫ້ໄປຕິດຕາມຂັ້ນຕອນນຳກັນເລີຍເນາະ. ສະບາຍດີ ພົບກັບແອເທຣນນິງຢູທູບ. ຄລິບນີ້ເຮົາຈະມາສອນວິທີການຕັ້ງລາຍເນາະ ເຊິ່ງບາງຄົນອາດຈະບໍ່ເຄີຍໃຊ້ເນາະ ແລະ ບໍ່ຮູ້ວິທີໃຊ້ຂອງລາຍເນາະ ແລະ ບໍ່ຮູ້ຕັ້ງເນາະ ເພາະວ່າຢູ່ໃນລາວເຮົານີ້ບໍ່ຄ່ອຍເຫັນປານໃດເນາະ. ຄລິບນີ້ຂ້າພະເຈົ້າຈະມາແນະນຳວິທີການຕັ້ງລາຍເນາະ. ສຳລັບຂັ້ນຕອນການຕັ້ງລາຍນັ້ນເນາະ ປະຕິບັດນຳກັນເນາະ. ໄປທີ່ກູໂກິນເພລເນາະ ພິມໃສ່ຄຳວ່າລາຍເນາະ ລາຍ ແລະ ສົ່ງຂໍ້ຄວາມ ໂທ ແລະ ສົ່ງຂໍ້ຄວາມ ແລ້ວໄປຕິດຕັ້ງເນາະ. ສຳລັບຂອງຂ້າພະເຈົ້າແມ່ນ ເວລາເຮົາຣີເຊັດເຄື່ອງ ຫຼືວ່າຊື້ໂທລະສັບມາ ມັນອາດຈະມີມາຢູ່ແລ້ວເນາະ ມີແຕ່ເຮົາໄປຄລິກອັບເດດນີ້ເນາະ ຄລິກທີ່ອັບເດດເນາະ ຈິ້ມເລີຍເນາະ ລໍຖ້າເນາະ ລໍຖ້າໃຫ້ລາຍອັບເດດສຳເລັດເນາະ. ໃນກໍລະນີເນັດໄວ ມັນອາດຈະອັບເດດໄວເນາະ ແຕ່ໂຕນີ້ເນັດຊ້າ ກໍເລີຍໄດ້ລໍຖ້າດົນໜ້ອຍໜຶ່ງ. ອັບເດດສຳເລັດແລ້ວເນາະ. ຫຼັງຈາກນັ້ນໃຫ້ໄປຈິ້ມທີ່ເປີດນະ ຈິ້ມເລີຍນະ ຈະມາໜ້ານີ້ເນາະ ໃຫ້ຈິ້ມທີ່ລຸ່ມສຸດເນາະ ເລີ່ມເນາະ ຈິ້ມເລີຍເນາະ. ໂປດດູ ອະນຸຍາດໃຫ້ລາຍເຂົ້າເຖິງໂທລະສັບ ເພື່ອໃຫ້ຢືນຢັນໝາຍເລກໂທລະສັບໄດ້ງ່າຍຂຶ້ນ. ເມື່ອອະນຸຍາດໃຫ້ເຂົ້າເຖິງແລ້ວ, ລາຍຈະໃສ່ໝາຍເລກໂທລະສັບໃຫ້ຄຸນໂດຍອັດຕະໂນມັດ. ໂຕນີ້ໃນກໍລະນີທີ່ເຮົາຈະໃຊ້ເບີໂທລະສັບໃນເຄື່ອງເນາະ ຫຼືວ່າໃຫ້ລາຍເປັນຜູ້ກຳນົດເບີໂທລະສັບໃຫ້ເຮົາເນາະ ກໍຄລິກທຳຕໍ່ໄປເນາະ. ແຕ່ຖ້າເຮົາບໍ່ໃຊ້ເນາະ ເຮົາກໍຄລິກທີ່ພາຍຫຼັງເນາະ ເພື່ອເຮົາຈະກຳນົດໃຊ້ເອງເນາະ ຄລິກທີ່ພາຍຫຼັງເນາະ ໃຫ້ເຮົາກຳນົດໃສ່ເບີໂທລະສັບຂອງເຮົາເນາະ ເຮົາຈະໃຊ້ເບີໃດ ພິມເຂົ້າເລີຍເນາະ. ຂ້າພະເຈົ້າຈະໃຊ້ເບີສ່ວນຕົວ ເພື່ອຈະຕິດຕໍ່ຫາ ເພື່ອເຮົາຈະໃຫ້ໝູ່ເພື່ອນເຮົາແອັດຫາເຮົາງ່າຍ ແລະ ຕິດຕໍ່ຫາເຮົາງ່າຍເນາະ. ຫຼັງຈາກໃສ່ເບີແລ້ວເນາະ ໃຫ້ຈິ້ມທີ່ບ່ອນລູກສອນສີຂຽວນີ້ ຈິ້ມໄປເລີຍ. ເຮົາຈະສົ່ງ SMS ແຈ້ງລະຫັດຢືນຢັນໄປຍັງໝາຍເລກໂທລະສັບນີ້ ໃຫ້ຈິ້ມທີ່ຕົກລົງເລີຍເນາະ. ຂໍເຕືອນອີກຄັ້ງໜຶ່ງເນາະ ສຳລັບເບີທີ່ເຮົາຈະເອົາມາໃຊ້ນີ້ເນາະ ສຳລັບເບີທີ່ເຮົາຈະເອົາມາໃຊ້ນີ້ເນາະ ຕ້ອງໃຫ້ເປັນເບີທີ່ສາມາດຮັບຂໍ້ຄວາມໄດ້ເນາະ ຫຼືວ່າເປັນເບີທີ່ຢູ່ນຳໂທລະສັບໃກ້ໂຕເຮົາເນາະ ທີ່ເຮົາຈະສາມາດເອົາລະຫັດເພື່ອມາຢືນຢັນລາຍຂອງເຮົາໄດ້ເນາະ. ເຮົາປະຕິບັດເລີຍເນາະ ຕົກລົງເນາະ. ມີແຕ່ລໍຖ້າເນາະ ລໍຖ້າເຂົາເຈົ້າສົ່ງໂຄດມາ ນີ້ເນາະ ສົ່ງມາແລ້ວເນາະ. ແລ້ວລາຍມັນຈະທຳອັດຕະໂນມັດເນາະ ໂດຍທີ່ໃສ່ລະຫັດອັດຕະໂນມັດໃຫ້ເຮົາເອງເນາະ. ເຮົາຈະດຳເນີນຕໍ່ໄປເນາະ. ໂຕນີ້ເພາະວ່າຂ້າພະເຈົ້າເຄີຍຕັ້ງມາແລ້ວເນາະ ມັນຈະມີບັນຊີເກົ່າຂອງຂ້າພະເຈົ້າເນາະ. ຂ້າພະເຈົ້າຈະໃຊ້ໂຕບັນຊີເກົ່າຂອງຂ້າພະເຈົ້າເລີຍເນາະ. ໃສ່ແລ້ວ ນີ້ຄືບັນຊີຂອງฉัນເນາະ ເລືອກໄປເລີຍເນາະ. ກຳນົດລະຫັດຜ່ານເນາະ. ເຮົາຈະກຳນົດລະຫັດຜ່ານດ້ວຍຕົວເຮົາເອງບໍ່ ຫຼືວ່າຈະສ້າງໃໝ່ດ້ວຍຕົວເຮົາເອງເນາະ. ໃຫ້ເຮົາອ່ານເບິ່ງລາຍລະອຽດເນາະ. คุณยังไม่ได้กำหนดรหัสผ่านของบัญชีที่ลงทะเบียนด้วยชื่อแอ หากคุณยังใช้บัญชีนี้บนอุปกรณ์เครื่องเดิม ได้โปรดแตะกำหนดรหัสผ่าน หากคุณไม่สามารถใช้อุปกรณ์เครื่องเดิม คุณจะโอนย้ายบัญชีนี้ไม่ได้ โปรดแตະสร้างบัญชีใหม่ เพื่อสร้างบัญชีไลน์ใหม่แทน. ແຕ່ໂຕນີ້ຂ້າພະເຈົ້າຍັງບໍ່ທັນໄດ້ເຮັດເນາະ. ຂ້າພະເຈົ້າຈະສ້າງໃໝ່ເນາະ ເພື່ອເປັນການສອນໄປເລີຍເນາະ. ສ້າງບັນຊີໃໝ່ເນາະ ແຕະເລີຍເນາະ. ໃສ່ຊື່ເນາະ ຈິ້ມລູກສອນສີຂຽວນີ້ເນາະ ຖັດໄປເລີຍເນາະ. ຫຼັງຈາກນັ້ນໃຫ້ໃສ່ພາສເວີດເນາະ ໃສ່ລະຫັດຜ່ານນີ້ເນາະ ໃຫ້ຈິ້ມໄປເລີຍເນາະ. ຫຼັງຈາກໃສ່ລະຫັດສຳເລັດແລ້ວເນາະ ໃຫ້ຈິ້ມທີ່ລູກສອນສີຂຽວນີ້ເນາະ ເພື່ອທຳການຕໍ່ເນາະ. ມາຂັ້ນຕອນນີ້ເນາະ ໃຫ້ຈິ້ມທີ່ລູກສອນສີຂຽວລຸ່ມສຸດເນາະ ເບື້ອງຂວາມືເນາະ ຈິ້ມໄປເລີຍ. ໂຕນີ້ໂປດອະນຸຍາດໃຫ້ລາຍເຂົ້າເຖິງລາຍຊື່ຕິດຕໍ່ໃນອຸປະກອນ ເພື່ອໃຫ້ສາມາດເພີ່ມເພື່ອນອັດຕະໂນມັດໄດ້ເນາະ. ໂຕນີ້ໃຫ້ເຮົາທຳຕໍ່ເລີຍເນາະ ໃຫ້ມັນເພີ່ມອັດຕະໂນມັດເລີຍເນາະ. ຈິ້ມເລີຍເນາະ ບ່ອນທຳຕໍ່ນີ້ເນາະ ອະນຸຍາດເນາະ. ລໍຖ້າໂຫຼດຂໍ້ມູນເນາະ. ຕອນນີ້ເຮົາໄດ້ເຂົ້າມາຫາບັນຊີເຮົາແລ້ວເນາະ ມີຈຳນວນເພື່ອນເນາະ ຜູ້ໃດທີ່ຫຼິ້ນລາຍ ມີຢູ່ໃນເບີຂອງເຮົາເນາະ ຢູ່ໃນເຄື່ອງຂອງເຮົາເນາະ ທີ່ເຮົາເຊບໄວ້ເນາະ ມັນຈະເຂົ້າມາຢູ່ໃນນີ້ເນາະ. ເຮົາສາມາດເປັນເພື່ອນ ແລະ ແຊັດ ແອັດເອົາ ແລະ ແຊັດນຳເຂົາເຈົ້າໄດ້ເນາະ. ບັດນີ້ເຮົາຈະໄປໃສ່ໂປຣໄຟເນາະ ໃສ່ໂປຣໄຟຂອງລາຍເນາະ ຈິ້ມທີ່ຄລິບເນາະ. ໄປຈິ້ມທີ່ຕັ້ງຄ່ານີ້ ໄປທີ່ໂປຣໄຟ ໄປທີ່ໂປຣໄຟເນາະ ຈິ້ມທີ່ຕົກລົງເນາະ ໄປຈິ້ມທີ່ເປັນຮູບກ້ອງໂຕສີຂາວຢູ່ທາງໃນຫັ້ນເນາະ. ເລືອກຮູບ ຫຼື ວິດີໂອນີ້ເນາະ. ຖ້າທ່ານບໍ່ມີຮູບໃນເຄື່ອງເນາະ ກໍສາມາດຖ່າຍໄດ້ເນາະ ບ່ອນກ້ອງເນາະ ເລືອກກ້ອງເນາະ. ນີ້ໃສ່ອະນຸຍາດເລີຍເນາະ. ຈາກນັ້ນໃຫ້ທ່ານໄປເລືອກຮູບພາບ. ຫຼືວ່າເລືອກເປັນອັລບັມເນາະ. ແລ້ວກໍເລືອກຮູບນີ້ ສຳເລັດແລ້ວ. ລໍຖ້າໂຫຼດເນາະ ບໍ່ຊ້າ. ບາດນີ້ຈະເພີ່ມຮູບຫຼັງປົກເນາະ ໄປຈິ້ມທີ່ກ້ອງມຸມຂວາມືເນາະ. ຈິ້ມທີ່ຕໍ່ໄປເນາະ ຈິ້ມທີ່ສຳເລັດສິ້ນເນາະ ລໍຖ້າ ລໍຖ້າໂຫຼດຮູບເຂົ້າມາ ຊ້າໜ້ອຍໜຶ່ງ ເນັດຊ້າເນາະ. ເນາະ ຖືວ່າສຳເລັດເນາະ ວິທີການເພີ່ມຮູບເນາະ. ບັດນີ້ເຮົາຈະໄປຕັ້ງໄອດີລາຍໄວ້ເນາະ ເພື່ອເຮົາຈະນຳໃຊ້ໄອດີລາຍນີ້ໄປໃຊ້ໃນ ສົມມຸດວ່າເຮົາເຮັດການຄ້າການຂາຍເນາະ ເຮົາຈະໃຊ້ໄອດີລາຍນີ້ແທນບາໂຄດເນາະ ຫຼືວ່າຈະໃຊ້ບາໂຄດກໍໄດ້ເນາະ ແຕ່ຂ້າພະເຈົ້າຈະໄປສອນວິທີການຕັ້ງໄອດີໄວ້ເນາະ ເພື່ອໃຫ້ເພື່ອນຂອງເຮົາແອັດຫາເຮົາໄດ້ງ່າຍເນາະ. ໄປເລື່ອນລົງມາເນາະ ໄປທີ່ລາຍໄອດີນີ້ເນາະ ພິມເຂົ້າໄປເນາະ ໃຫ້ພິມຊື່ໃສ່ເລີຍເນາະ. ເທຣນນິງ ຂ້າພະເຈົ້າຈະໃສ່ຊື່ຊ່ອງຢູທູບຂອງຂ້າພະເຈົ້າ ເອົາສັ້ນໆ ເທຣນນິງຢູທູບ. ຈິ້ມທີ່ຕວດສອບວ່າໃຊ້ໄດ້ຫຼືໄມ່ເນາະ ໃຫ້ຈິ້ມໄດ້ເລີຍເນາະ. ຖືວ່າສຳເລັດເນາະ ມີແຕ່ບັນທຶກເລີຍເນາະ ວ່າຜ່ານລຽບຮ້ອຍເນາະ ບັນທຶກເລີຍເນາະ. ຖືວ່າສຳເລັດວິທີການຕັ້ງລາຍເນາະ. ສຳລັບຄລິບນີ້ເນາະ ວິທີການຕັ້ງລາຍນີ້ເນາະ ມັນໄດ້ສິ້ນສຸດລົງພຽງເທົ່ານີ້ເນາະ. ຫວັງວ່າທ່ານອາດຈະເຂົ້າໃຈວິທີການຕັ້ງແຕ່ລະຂັ້ນຕອນເນາະ ຫຼືວ່າບໍ່ເຂົ້າໃຈ ທ່ານກໍສາມາດຄອມເມັນມາຖາມໄດ້ເນາະ ຂ້າພະເຈົ້າຈະບອກເນາະ. ສຳລັບຄລິບນີ້ຂໍຂອບໃຈພຽງເທົ່ານີ້ເນາະ.